ສະບາຍດີ ສະບາຍດີທຸກຄົນ, ມື້ນີ້ເຮົາຈະພາມາເລາະແຄມຂອງເນາະ. ມື້ນີ້ເປັນມື້ທີ່ເຂົາຈະລອຍກະທົງກັບເຂົາຊ່ວງເຮືອມື້ນີ້. ເຮົາເລີຍມາກາງເວັນເປັນພິເສດເນາະ ເພາະວ່າເຮົາຈະພາກັນມາເບິ່ງບຸນຊ່ວງເຮືອ. ບັນຍາກາດກໍພາກັນມາສອງຄົນເນາະ ເພາະວ່າເຮົາຈະມາເບິ່ງບຸນຊ່ວງເຮືອກັນ. ມາແລ້ວ ເຮົາມາເບິ່ງເນາະ. ຕອນນີ້ເຮົາເສຍຝັ່ງສີແດງເນາະ. ນີ້ເພິ່ນກໍມາເບິ່ງເນາະ ສາວຄົນນີ້ເພິ່ນເບິ່ງ ເພິ່ນມາເບິ່ງບຸນຊ່ວງເຮືອເພິ່ນວ່າ. ເພິ່ນມາແລ້ວ ມາແລ້ວ ສີແດງກຳລັງນຳແລ້ວ. ຫຼັງຈາກນັ້ນເຮົາມາເບິ່ງບັນຍາກາດເນາະ ມາເບິ່ງບັນຍາກາດໃນງານບຸນຊ່ວງເຮືອ ກໍຈະມີຄົນມາເບິ່ງຫຼາຍເນາະ. ອາກາດກໍໂຄດດີເລີຍ ບໍ່ຮ້ອນບໍ່ໜາວເນາະທຸກຄົນ. ນີ້ບັນຍາກາດກໍນີ້ ສະໜັບສະໜູນ. ຫຼັງຈາກນັ້ນເຮົາກໍມາເບິ່ງການເດີນແຫ່ຂະບວນເນາະ ກຸ່ມບ້ານພັດທະນາທີ 1. ຫຼັງຈາກນັ້ນເຮົາກໍກັບເຮືອນ. ຫຼັງຈາກເຮົາກັບເຮືອນ ເດີນທາງກັບເຮືອນສອງຄົນ ຂີ່ລົດຊິວໆ. ອາກາດດີ ມື້ນັ້ນອາກາດດີ ບໍ່ຮ້ອນບໍ່ໜາວເນາະທຸກຄົນ. ນີ້ເພິ່ນກໍນັ່ງທາງຫຼັງແລ້ວ. ຫຼັງຈາກມາຮອດເຮືອນ ເຮົາກໍພາກັນເອົາໝາກໄມ້ ເອົາຂອງກິນມານັ່ງກິນລົມກັນ. ນີ້ເພິ່ນພໍ່ໃຫຍ່ເນາະ ກັບບັນດາຫຼານໆ ພາເພິ່ນມາເບິ່ງ ພາເພິ່ນມາຄອບຄົວ. ຫຼັງຈາກນັ້ນຕອນແລງເຮົາກໍອາບນ້ຳ ແຕ່ງໂຕ ແລ້ວກໍພາກັນໄປລອຍກະທົງເນາະທຸກຄົນ. ເຮົາຕຽມໂຕຊິອອກໄປລອຍກະທົງແລ້ວ. ນີ້ເຮືອໄຟທຸກຄົນ ບອກເລີຍວ່າສວຍງາມ. ຖ້າໃຜໄດ້ມາສະຫວັນນະເຂດ ຢ່າລືມມາລອຍກະທົງຢູ່ສະຫວັນນະເຂດເນາະ. ຫຼັງຈາກນັ້ນເຮົາກໍພາກັນມາລອຍກະທົງ. ນີ້ບັນຍາກາດ ເຮົາກໍມີຮູບຄູ່ນຳກັນກັບເຂົາຢູ່ເດີທຸກຄົນເດີ. ຫຼັງຈາກລອຍກະທົງແລ້ວ ເຮົາກໍພາກັນມາ ທີ່ຂາດບໍ່ໄດ້ເລີຍກໍຄືເຂົ້າລຳວົງເນາະທຸກຄົນ, ລຳວົງໜຸ່ມຜູ້ໄທ. ນີ້ພາກັນຮ້ອງເພງຢ່າງມ່ວນຊື່ນ. ນີ້ເອົາໄຫຼໄປໄຫຼໄປ. ນີ້ບັນຍາກາດກໍຄືມີນັກຮ້ອງຂຶ້ນມາຮ້ອງເນາະ. ນີ້ບັນຍາກາດກຳລັງມ່ວນເລີຍທຸກຄົນ. ບັນຍາກາດນີ້ເພິ່ນກໍພາກັນເຕັ້ນກັນວ່າຊັ້ນ, ສາວໆ ສາວໆໃນໂຕະກໍພາກັນເຕັ້ນມ່ວນວ່າຊັ້ນ, ຖືກໃຈເພິ່ນວ່າຊັ້ນ. ສາວໆໃນໂຕະກໍມີກັນຫຼາຍຄົນ, ຜູ້ຊາຍຂ້ອຍຄົນດຽວ. ເຮົາກໍພາກັນເຕັ້ນກອດຄໍຂືນກັນວ່າຊັ້ນເນາະທຸກຄົນ. ຫຼັງຈາກນັ້ນເພິ່ນກໍ ສາວໆກໍຂໍໃຫ້ຖ່າຍຮູບໃຫ້ ແຕ່ວ່າຮູບຖ່າຍບໍ່ໄດ້ ແສງສະທ້ອນ. ຫຼັງຈາກນັ້ນເຮົາກໍອອກຈາກລຳວົງ ແລ້ວກໍພາກັນເຂົ້າເທັກຕໍ່ເນາະ. ນີ້ບັນຍາກາດຢູ່ໄວຫວານ ບອກເລີຍວ່າມື້ນັ້ນຄົນໂຄດຫຼາຍເລີຍທຸກຄົນ. ບັນຍາກາດຢູ່ໄວຫວານມື້ນັ້ນນະ ຄົນໂຄດຫຼາຍ ບອກເລີຍວ່າແໜ້ນ ຢູ່ໃສກໍຄົນເຕັມເບິດ. ນີ້ເບິ່ງບັນຍາກາດ ຄົນແໜ້ນເລີຍມື້ນະ, ດີເຈເປີດເພງໂຄດມັນເລີຍມື້ນັ້ນທຸກຄົນ. ຜູ້ໃດມາສະຫວັນນະເຂດຢ່າລືມໄປເນາະ. ຫຼັງຈາກນັ້ນເຮົາກໍຂໍຈົບຄລິບ. ຫຼັງຈາກນັ້ນໄປຫຼາຍບ່ອນ ມື້ນັ້ນເຮົາເມື່ອຍແຮງ ໄປຫຼາຍບ່ອນ ແລ້ວເຮົາກໍຂໍຈົບຄລິບ ແລ້ວກໍເມືອນອນທຸກຄົນ. ມື້ນັ້ນເຮົາໄປຫຼິ້ນເບິດມື້ເລີຍ ໄປຫຼາຍບ່ອນທຸກຄົນ. ສະພາບບໍ່ໄຫວແລ້ວ ຂໍພັກຜ່ອນກ່ອນ. ບາຍບາຍ ເຈີກັນຄລິບໜ້າທຸກຄົນ.